ຂໍພອນປະເສີດຈົ່ງມາກຸ້ມກວມງຳ ທ່ານຜູ້ມີສິນມີທຳ ຈົ່ງຢູ່ຍືນຍາວໝັ້ນ ຂໍໃຫ້ສຸກຮ້ອຍຊັ້ນ ສະເໝືອນດັ່ງຜາສີ ໃຫ້ຢູ່ດີດັ່ງພະເຈົ້າ ຢູ່ເຖົ້າຢູ່ແກ່ ສຸຂະແຂງແຮງ ກິນເຂົ້າໃຫ້ຫວານ ຈານແກງໃຫ້ແຊບ ກິນເຂົ້າໝົດທໍ່ໄຂ່ເປັດ ໃຫ້ເຈົ້າໜ້າໄໝ ກິນເຂົ້າໝົດທໍ່ໄຂ່ໄກ່ ໃຫ້ເຈົ້າໜ້າແດງ ໃຫ້ລູກຫຼານຫຸ້ມຮັກຫຸ້ມແພງ ເບິ່ງແຍງແລງເຊົ້າ ຢ່າມີຄວາມໂສກເສົ້າ ອຸກອັ່ງໃນໃຈ ຄັນວ່າເຈັບນອກໃນ ໃຫ້ຖອນຫາຍເສຍຖິ້ມ ໃຫ້ເຈົ້າໄດ້ຊື່ນຊົມຫົວຍິ້ມ ສຸກກາຍໃຈ ດອມລູກຫຼານໄປດົນໆນານໆ ຫຼືວ່າຢູ່ນຳລູກນຳຫຼານໄປດົນໆນານໆ ຈົ່ງມີອາຍຸ ວັນໂນ ສຸຂັງ ພະລັງ ໝັ້ນຍືນ ໝັ້ນຍືນເດີພໍ່ຕູ້ແມ່ຕູ້ ເຮົາກະໃສ່ວ່າໄປເນາະ ເພື່ອໃຫ້ເກີດຄວາມເປັນສິລິມຸງຄຸນນັ້ນເອງ. ແລ້ວບົດທີ່ວ່າຈັນສຸກເວົ້າໄປຫວ່າງກີ້ນີ້ເນາະ ກໍແມ່ນຄຳໃຫ້ພອນ ຄຳໃຫ້ພອນ ຫຼືວ່າຄຳອວຍພອນ. ແລ້ວບົດນີ້ໃຊ້ໄດ້ທັງພໍ່ຕູ້ແມ່ຕູ້ ຫຼືວ່າພໍ່ແມ່ ເອື້ອຍອ້າຍແມ່ປ້າພໍ່ລຸງ ບົດນີ້ສາມາດນຳໃຊ້ໄດ້ໝົດເນາະ. ຄືຈັ່ງວ່າບົດດຽວສາມາດນຳໃຊ້ໄດ້ຫຼາຍງານເນາະ ບໍ່ວ່າຈະອວຍໄຊໃຫ້ພອນພໍ່ຕູ້ແມ່ຕາແມ່ຍາຍ ອວຍໄຊໃຫ້ພອນພໍ່ແມ່ ຫຼືວ່າອວຍໄຊໃຫ້ພອນແມ່ປ້າພໍ່ລຸງເອື້ອຍອ້າຍ ບົດນີ້ສາມາດນຳໃຊ້ໄດ້ເລີຍ ກໍຄືຄຳໃຫ້ພອນຜູ້ເປັນພໍ່ເປັນແມ່ ຫຼືວ່າພໍ່ຕູ້ແມ່ຕາແມ່ຍາຍນັ້ນເອງເນາະ. ຫຼັງຈາກທີ່ເຮົາກ່າວຄຳຂໍຂະມາເນາະ ຂໍຂະມາລາໂທດແລ້ວ ຫຼັງຈາກນັ້ນເຮົາກໍໃຫ້ພອນພໍ່ແມ່. ຫຼັງຈາກທີ່ວ່າລູກກ່າວຄຳຂໍຂະມາ ແລະ ໃຫ້ພອນພໍ່ແມ່ແລ້ວ ລະຢູ່ໃນປຶ້ມນີ້ມີຄົບເດີພີ່ນ້ອງ ແລ້ວກໍຈະມີພໍ່ເນາະ ພໍ່ແມ່ເນາະ ກ່າວຄຳອະໂຫສິກຳ ແລ້ວກໍໃຫ້ພອນລູກຫຼານກໍມີເໝືອນກັນໃນປຶ້ມເນາະ. ມີຫຼາຍຄົນທີ່ວ່າເພິ່ນໃຫ້ຄວາມສົນໃຈກ່ຽວກັບປຶ້ມອວຍພອນ ແລະ ອີກບໍ່ດົນເນາະ ກໍໃກ້ຈະຮອດບຸນປີໃໝ່ລາວ ຫຼາຍໆຄົນເນາະ ອາດຈະຢາກໄດ້ຄຳຂໍສົມບັດສົມມາ ເພື່ອໄປຂໍສົມບັດສົມມາພໍ່ຕູ້ແມ່ຕາແມ່ຍາຍ ຫຼືວ່າຂໍສົມບັດສົມມາພໍ່ແມ່ ຫຼືວ່າຂໍສົມບັດສົມມາຕໍ່ຜູ້ເປັນຜົວຂອງເຮົາ ຫຼືວ່ານຳເອົາຄຳອວຍພອນເຫຼົ່ານີ້ເນາະ ນຳເອົາຄຳອວຍພອນຕ່າງໆ ເພື່ອໄປອວຍໄຊໃຫ້ພອນໃຫ້ພໍ່ໃຫ້ແມ່ ໃຫ້ພີ່ໃຫ້ນ້ອງຂອງເຮົາ ໃຫ້ເກີດຄວາມເປັນສິລິມຸງຄຸນ. ຈັນສຸກກໍເວົ້າລ່ວງໜ້າລ່ວງຫຼັງ ເພາະວ່າຕອນນີ້ຍັງໜາວຢູ່ເນາະ ຢູ່ທີ່ເຢຍລະມັນ ອາກາດກໍຍັງເຢັນຢູ່ເນາະ ຍາມມື້ເຊົ້າ. ແລະ ຢູ່ໃນປຶ້ມນີ້ບໍ່ໄດ້ມີບົດດຽວເດີພີ່ນ້ອງ ສຳລັບປຶ້ມເຫຼັ້ມທີ 1 ນີ້ແມ່ນມີຢູ່ປະມານ 39-40 ບົດເນາະ ທັງໝົດ ຫົວໜຶ່ງບໍ່ໄດ້ມີບົດດຽວເນາະ. ມີຫຼາຍຄົນເພິ່ນເຂົ້າໃຈວ່າປຶ້ມເຫຼັ້ມໜຶ່ງນີ້ມັນມີບົດດຽວ ບໍ່ແມ່ນເນາະພີ່ນ້ອງ ມີຫຼາຍບົດເນາະ. ແລ້ວຢູ່ໃນປຶ້ມເຫຼັ້ມໜຶ່ງນີ້ ບໍ່ວ່າຈະເປັນຄຳຂໍສົມບັດສົມມາພໍ່ແມ່ ຂໍສົມບັດສົມມາຜົວ ອວຍໄຊໃຫ້ພອນເຈົ້າບ່າວເຈົ້າສາວ ແລ້ວກະຜູກແຂນທົ່ວໄປ ອວຍພອນຄົນຄ້າຂາຍ ອວຍໄຊໃຫ້ພອນເວລາເຮົາມີງານບຸນເນາະ ບໍ່ວ່າຈະເປັນຄົນມາເພາະບຸນເພາະທານຈັ່ງຊີ້ເນາະ ມາ ເຮົາກໍມີຄຳອວຍໄຊໃຫ້ພອນເນາະ ເມື່ອເພິ່ນມາໂມທານນຳເຮົາເນາະ ເຮົາກໍຈະມີຄຳອວຍໄຊໃຫ້ພອນສຳລັບຄົນມາເພາະບຸນເພາະທານ. ແລ້ວນອກຈາກນັ້ນກໍຍັງມີຄຳອວຍໄຊໃຫ້ພອນຄົນຄ້າຂາຍ ແລ້ວກະຄຳຂຶ້ນບັນໄດເຮືອນໃໝ່ຈັ່ງຊີ້ກໍມີເໝືອນກັນເນາະ. ແລ້ວກໍມີຄຳອວຍໄຊໃຫ້ພອນຄົນເດີນທາງ ອວຍໄຊໃຫ້ພອນຄົນປ່ວຍ ອວຍໄຊໃຫ້ພອນຜູກຄໍຕໍ່ແຂນເດັກເລັກເດັກນ້ອຍເນາະ ອວຍໄຊໃຫ້ພອນອອກຕົນຍາດໂຍມຈັ່ງຊີ້ນະ ກະມີເໝືອນກັນເນາະ. ຖ້າວ່າຜູ້ໃດສົນໃຈປຶ້ມອວຍພອນຕ່າງໆ ສາມາດທັກຫາຈັນສຸກໄດ້ໂດຍຕົງທາງອິນບັອກ ຫຼືວ່າແມັດເຊັນເຈີ ຂໍ້ຄວາມເພຈ. ແລະ ຫຼາຍໆຄົນຖາມວ່າປຶ້ມຂອງຈັນສຸກນັ້ນມີຈຳໜ່າຍຢູ່ໃສເນາະ? ປຶ້ມຂອງຈັນສຸກນັ້ນບໍ່ໄດ້ມີຈຳໜ່າຍຕາມຕະຫຼາດ ຫຼືວ່າຕາມສະຖານທີ່ອື່ນນັ້ນແມ່ນບໍ່ມີເນາະ, ມີແຕ່ຢູ່ໃນລາຍການເນາະ, ມີແຕ່ຢູ່ໃນຊ່ອງຂອງຈັນສຸກແຟນເພຈເທົ່ານັ້ນເນາະ. ຖ້າວ່າຜູ້ໃດສົນໃຈຢາກທັກຫາຈັນສຸກໄດ້ ກໍທັກຫາທາງວອດແອັບທີ່ວ່າຂຶ້ນຢູ່ໃຕ້ຄລິບ ຫຼືວ່າຢູ່ທາງລາຍ ຫຼືວ່າຢູ່ທາງແມັດເຊັນເຈີ ຂໍ້ຄວາມເພຈ ທຸກຄົນກໍສາມາດທັກຫາຈັນສຸກໄດ້ເນາະ. ຊັ້ນມາຮອດນີ້ ຈັນສຸກເອງຫວັງວ່າຄລິບນີ້ເນາະ ຄົງຈະສ້າງຄວາມສຸກ ແລະ ເປັນປະໂຫຍດໃຫ້ກັບພໍ່ແມ່ພີ່ນ້ອງປ້ອງປາຍນັ້ນບໍ່ຫຼາຍກໍໜ້ອຍ. ຖ້າທ່ານຜູ້ຊົມເຂົ້າມາເບິ່ງແລ້ວ ເຫັນວ່າຄລິບນີ້ດີ ແລະ ມີປະໂຫຍດ ຢ່າລືມແບ່ງປັນໄປໃຫ້ຄົນທີ່ທ່ານຮັກໄດ້ຮັບເບິ່ງຮັບຊົມນຳ. ແລ້ວປຶ້ມຂອງຈັນສຸກນັ້ນມີຢູ່ສາມເຫຼັ້ມເນາະ, ມີເຫຼັ້ມ 1 ແລ້ວກໍມີເຫຼັ້ມ 2 ແລ້ວກໍມີເຫຼັ້ມທີ 3 ເນາະ. ເຫຼັ້ມທີ 1 ນີ້ຈັນສຸກອອກປີ 2023 ແລ້ວເຫຼັ້ມ 2 ກັບເຫຼັ້ມ 3 ນີ້ມັນອອກປີກາຍນີ້ເນາະ, ອອກປີກາຍນີ້ ກໍຈະມີຄຳ ກໍມີຫຼາຍໆ ແລະເນາະ ສຳລັບເຫຼັ້ມທີສອງກັບເຫຼັ້ມທີສາມນີ້ ຈະມີຜູກແຂນໝໍພອນ ຫຼືວ່າພໍ່ພາມ ແລະນອກຈາກນັ້ນກໍຍັງມີຄຳບູຊາແມ່ຄັນໄດ ແລະປະຕູເຮືອນ ເພື່ອຮີດບໍ່ໃຫ້ໝອງ ຄອງບໍ່ໃຫ້ເສົ້າ. ເພາະສະນັ້ນລູກເຕົ້າລູກຫຼານເນາະ ວັນສິນຢ່າໄດ້ລະ ວັນພະຢ່າໄດ້ໄລເນາະ. ນອກຈາກເຮົາບູຊາຄຸນພະຄຸນເຈົ້າແລ້ວ ຢ່າລືມບູຊາແມ່ຄັນໄດ ແລະປະຕູເຮືອນ ເພື່ອໃຫ້ເກີດຄວາມເປັນສິລິມຸງຄຸນແກ່ເຮົາ ແລະຄອບຄົວ. ແລ້ວນອກຈາກບູຊາແມ່ຄັນໄດແລ້ວ ກໍຍັງມີຄຳຂຶ້ນບັນໄດເຮືອນໃໝ່ ຄຳອ່າວຂວັນ ຫຼືວ່າຄຳໂອຂວັນ ຫຼືວ່າຄຳຊ້າພາຂວັນ ແລະນອກຈາກນັ້ນກໍຍັງມີຄຳອວຍໄຊໃຫ້ພອນຕ່າງໆອີກຫຼາຍບົດ. ຖ້າວ່າຜູ້ໃດສົນໃຈປຶ້ມອວຍພອນຕ່າງໆ ສາມາດທັກຫາຈັນສຸກໄດ້ເດີຈ້າທຸກຄົນ. ສຳລັບມື້ນີ້ຈັນສຸກຂໍລາພີ່ລານ້ອງໄປກ່ອນ ແລ້ວພົບພໍ້ກັນໃໝ່ໃນເທື່ອໜ້າ. ສຳລັບເທື່ອນີ້ສຳບາຍດີ ຢູ່ດີມີແຮງສູ່ຄູ່ສູ່ຄົນ.